ວັນທີ 6 ມີນາ 2026 ນີ້, ພະແນກການເງິນແຂວງຫົວພັນ ຈັດກອງປະຊຸມສະຫຼຸບປີ 2025 ແລະ ທິດທາງແຜນການ 2026 ຂຶ້ນຢູ່ທີ່ຫ້ອງປະຊຸມພະແນກຂອງຕົນ, ໂດຍການເປັນປະທານຂອງທ່ານ ພອນສຸກ ອິນທະວົງ ປະທານຄະນະກຳມະການປົກຄອງແຂວງຫົວພັນ, ມີຫົວໜ້າພະແນກ, ຮອງພະແນກການເງິນແຂວງ, ພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ 10 ເມືອງເຂົ້າຮ່ວມ. ທ່ານ ພອນປະດິດ ສໍວັນໄຊ ຮອງຫົວໜ້າພະແນກການເງິນແຂວງຫົວພັນ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປີ 2026. ແຂວງຫົວພັນລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 6,000 ກວ່າຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນໄດ້ 20 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 900 ກວ່າໂດລາສະຫະລັດ. ຈັ່ງວ່າອັດຕາການຂະຫຍາຍຕົວທາງດ້ານເສດຖະກິດຈະຢູ່ໃນລະດັບ 5.16 ສ່ວນຮ້ອຍ, ທຽບໃສ່ແຜນການປີລື່ນຄາດໝາຍ 0.13 ສ່ວນຮ້ອຍ ແລະ ຄົງປະກອບເສດຖະກິດມີການຫັນປ່ຽນໃນທ່າອ່ຽງດີ. ຂະແໜງກະສິກຳ ເນື້ອທີ່ປູກຝັງທັງໝົດ 66,000 ກວ່າເຮັກຕາ, ເກັບກ່ຽວຜົນຜະລິດໄດ້ 448,000 ກວ່າໂຕນ, ທຽບໃສ່ແຜນການປີປະຕິບັດໄດ້ 89.67 ສ່ວນຮ້ອຍ. ໃນນີ້ເນື້ອທີ່ປູກເຂົ້າ 28,000 ກວ່າເຮັກຕາ, ເກັບກ່ຽວຜົນຜະລິດໄດ້ 105,000 ກວ່າໂຕນ, ທຽບໃສ່ແຜນການປີປະຕິບັດໄດ້ 92.5 ສ່ວນຮ້ອຍ. ເນື້ອທີ່ປູກພືດສະບຽງອາຫານໄດ້ 5,000 ກວ່າເຮັກຕາ, ຜົນຜະລິດໄດ້ 26,000 ກວ່າໂຕນ, ທຽບໃສ່ແຜນການປີປະຕິບັດໄດ້ 73.41 ສ່ວນຮ້ອຍ. ເນື້ອທີ່ປູກພືດເປັນສິນຄ້າປະຕິບັດໄດ້ 32,000 ກວ່າເຮັກຕາ, ຜົນຜະລິດໄດ້ 316,000 ກວ່າໂຕນ, ທຽບໃສ່ແຜນການປີປະຕິບັດໄດ້ 90.55 ສ່ວນຮ້ອຍ. ລ້ຽງສັດເປັນສິນຄ້າບໍລິໂພກພາຍໃນ ແລະ ສົ່ງອອກຄືງົວ 33,000 ກວ່າໂຕ, ທຽບໃສ່ແຜນການປີລື່ນຄາດໝາຍ 23.18 ສ່ວນຮ້ອຍ, ຄວາຍ 11,000 ກວ່າໂຕ, ທຽບໃສ່ແຜນການປີປະຕິບັດໄດ້ 48.24 ສ່ວນຮ້ອຍ, ແບ້ 24,000 ກວ່າໂຕ, ທຽບໃສ່ແຜນການປີລື່ນຄາດໝາຍ 1.42 ສ່ວນຮ້ອຍ, ໝູ 89,000 ກວ່າໂຕ, ທຽບໃສ່ແຜນການປີລື່ນຄາດໝາຍ 33.87 ສ່ວນຮ້ອຍ, ສັດປີກ 4 ລ້ານກວ່າໂຕ, ທຽບໃສ່ແຜນການປີລື່ນຄາດໝາຍ 9.91 ສ່ວນຮ້ອຍ, ປາໄດ້ 2,000 ກວ່າໂຕນ, ທຽບໃສ່ແຜນການປີປະຕິບັດໄດ້ 96.57 ສ່ວນຮ້ອຍ. ຂະແໜງອຸດສາຫະກຳ, ມູນຄ່າຈຳໜ່າຍອຸດສາຫະກຳປຸງແຕ່ງໄດ້ 62 ຕື້ກວ່າກີບ, ທຽບໃສ່ແຜນການປີລື່ນຄາດໝາຍ 31.69 ສ່ວນຮ້ອຍ, ມູນຄ່າຈຳໜ່າຍຜະລິດຕະພັນຫັດຖະກຳໄດ້ 469 ຕື້ກວ່າກີບ, ທຽບໃສ່ແຜນການປີປະຕິບັດໄດ້ 99.99 ສ່ວນຮ້ອຍ, ຈຳໜ່າຍພະລັງງານໄຟຟ້າໃຫ້ລູກຄ້າໄດ້ 95.31 ລ້ານກິໂລວັດ, ທຽບໃສ່ແຜນການປີລື່ນຄາດໝາຍ 22.19 ສ່ວນຮ້ອຍ, ເປັນມູນຄ່າ 160 ຕື້ກວ່າກີບ, ສາມາດຂຸດຄົ້ນຈຳໜ່າຍແຮ່ທາດອະໂລຫະສຳລັບຫີນກໍ່ສ້າງໄດ້ 69,000 ກວ່າແມັດກ້ອນ, ມູນຄ່າ 7 ຕື້ກວ່າກີບ, ທຽບໃສ່ແຜນການປີລື່ນຄາດໝາຍ 23.83 ສ່ວນຮ້ອຍ, ແຮ່ເຫຼັກໄດ້ 419,000 ກວ່າໂຕນ, ມູນຄ່າ 36 ລ້ານໂດລາ, ທຽບໃສ່ແຜນການປີລື່ນຄາດໝາຍ 52.50 ສ່ວນຮ້ອຍ, ແຮ່ຫາຍາກໄດ້ 5,000 ກວ່າໂຕນ, ມູນຄ່າ 28 ລ້ານກວ່າໂດລາສະຫະລັດ, ທຽບໃສ່ແຜນການປີປະຕິບັດໄດ້ 47.20 ສ່ວນຮ້ອຍ, ຂຸດຄົ້ນປຸງແຕ່ງ ແລະ ຈຳໜ່າຍແຮ່ກົ່ວໄດ້ 100 ກວ່າໂຕນ, ມູນຄ່າ 3 ລ້ານກວ່າໂດລາສະຫະລັດ, ທຽບໃສ່ແຜນການປີປະຕິບັດໄດ້ 80.53 ສ່ວນຮ້ອຍ, ຂຸດຄົ້ນປຸງແຕ່ງ ແລະ ຈຳໜ່າຍແຮ່ມັງການໄດ້ 2,000 ກວ່າໂຕນ, ມູນຄ່າ 433,000 ກວ່າໂດລາ, ທຽບໃສ່ແຜນການປີປະຕິບັດໄດ້ 8.66 ສ່ວນຮ້ອຍ. ຂະແໜງບໍລິການ ມູນຄ່າສົ່ງອອກສິນຄ້າໄດ້ 75 ລ້ານກວ່າໂດລາສະຫະລັດ, ທຽບໃສ່ແຜນການປີລື່ນຄາດໝາຍ 49.86 ສ່ວນຮ້ອຍ, ມູນຄ່ານຳເຂົ້າ 16 ລ້ານກວ່າໂດລາສະຫະລັດ, ທຽບໃສ່ແຜນການປີປະຕິບັດໄດ້ 78.58 ສ່ວນຮ້ອຍ, ມູນຄ່າຈະລາຈອນສິນຄ້າຂາຍຍົກໄດ້ 1,000 ກວ່າຕື້, ທຽບໃສ່ແຜນການປີປະຕິບັດໄດ້ 98.87 ສ່ວນຮ້ອຍ, ມູນຄ່າສິນຄ້າສົ່ງຂາຍຍ່ອຍໄດ້ 1,000 ກວ່າຕື້, ທຽບໃສ່ແຜນການປີປະຕິບັດໄດ້ 100 ສ່ວນຮ້ອຍ, ດຶງດູດນັກທ່ອງທ່ຽວມາທ່ອງທ່ຽວພາຍໃນແຂວງໄດ້ທັງໝົດ 59 ພັນເທື່ອຄົນ, ທຽບໃສ່ແຜນການປີລື່ນຄາດໝາຍ 47.9 ສ່ວນຮ້ອຍ, ສາມາດສ້າງລາຍຮັບຈາກນັກທ່ອງທ່ຽວໄດ້ 98 ຕື້ກວ່າກີບ, ທຽບໃສ່ແຜນການປີລື່ນຄາດໝາຍ 25.91 ສ່ວນຮ້ອຍ, ສາມາດຜະລິດນ້ຳປະປາໄດ້ 2 ລ້ານ 7 ແສນກວ່າແມັດກ້ອນ, ທຽບໃສ່ແຜນການປີປະຕິບັດໄດ້ 98.26 ສ່ວນຮ້ອຍ, ຈຳໜ່າຍນ້ຳປະປາໄດ້ 1 ລ້ານ 8 ແສນກວ່າແມັດກ້ອນ, ທຽບໃສ່ແຜນການປີປະຕິບັດໄດ້ 99.1 ສ່ວນຮ້ອຍ, ເກັບລາຍຮັບໄດ້ 18 ຕື້ກວ່າກີບ, ທຽບໃສ່ແຜນການປີລື່ນຄາດໝາຍ 15 ເປີເຊັນ, ມອບພັນທະເຂົ້າງົບປະມານໄດ້ 2 ຕື້ກວ່າກີບ, ບໍລິການຂົນສົ່ງທາງອາກາດໄດ້ 4,000 ກວ່າຖ້ຽວ, ມີຜູ້ໂດຍສານທັງໝົດ 117,000 ກວ່າເທື່ອຄົນ, ທຽບໃສ່ແຜນການປີລື່ນຄາດໝາຍ 24.66 ສ່ວນຮ້ອຍ, ບໍລິການຂົນສົ່ງທາງບົກໄດ້ 6,000 ກວ່າຖ້ຽວ, ມີຜູ້ໂດຍສານທັງໝົດ 89,000 ກວ່າເທື່ອຄົນ, ທຽບໃສ່ແຜນການປີປະຕິບັດໄດ້ 61.55 ສ່ວນຮ້ອຍ. ວຽກງານງົບປະມານ ລາຍຮັບປະຕິບັດໄດ້ 405 ຕື້ກວ່າກີບ, ທຽບໃສ່ແຜນດັດແກ້ລື່ນຄາດໝາຍ 57.11 ສ່ວນຮ້ອຍ. ໃນນີ້ລາຍຮັບຂອງສູນກາງປະຕິບັດໄດ້ຢູ່ແຂວງ 117 ຕື້ກວ່າກີບ, ທຽບໃສ່ແຜນການປີລື່ນຄາດໝາຍ 28.74 ສ່ວນຮ້ອຍ. ລາຍຮັບຂອງແຂວງໄດ້ 287 ຕື້ກວ່າກີບ, ທຽບໃສ່ແຜນດັດແກ້ລື່ນຄາດໝາຍ 72.64 ສ່ວນຮ້ອຍ. ລາຍຈ່າຍງົບປະມານໄດ້ 983 ຕື້ກວ່າກີບ, ທຽບໃສ່ແຜນດັດແກ້ປະຕິບັດໄດ້ 99.8 ສ່ວນຮ້ອຍ. ຮັບດຸ່ນດ່ຽງຈາກສູນກາງ 825 ຕື້ກວ່າກີບ, ທຽບໃສ່ແຜນດັດແກ້ປະຕິບັດໄດ້ 100 ສ່ວນຮ້ອຍ. ຄາດວ່າປີ 2026 ລວມຍອດຜະລິດຕະພັນພາຍໃນ GDP ຈະໃຫ້ບັນລຸ 7,000 ຕື້ກວ່າກີບ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 22 ລ້ານ 7 ແສນ 97 ກວ່າກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,000 ກວ່າໂດລາ. ດ້ວຍຈັງຫວະອັດຕາການຂະຫຍາຍຕົວທາງດ້ານເສດຖະກິດຈະຢູ່ໃນລະດັບ 5.45 ສ່ວນຮ້ອຍ ແລະ ໂຄງປະກອບເສດຖະກິດຈະມີການປ່ຽນແປງໃນທ່າອ່ຽງຄື ຂະແໜງກະສິກຳເພີ່ມຂຶ້ນ 5.38 ສ່ວນຮ້ອຍ, ກວມເອົາ 53.18 ຂອງ GDP, ຂະແໜງອຸດສາຫະກຳເພີ່ມຂຶ້ນ 5.74 ສ່ວນຮ້ອຍ, ກວມເອົາ 25.52 ສ່ວນຮ້ອຍຂອງ GDP, ຂະແໜງບໍລິການເພີ່ມຂຶ້ນ 5.38 ສ່ວນຮ້ອຍ, ກວມເອົາ 21.30 ສ່ວນຮ້ອຍຂອງ GDP.